ໂອ້ໂຕ ຕອນເພິ່ນບໍ່ຢູ່ຊິເປັນແບບນີ້ ພໍ່ແມ່ພີ່ນ້ອງ ໄປເບິ່ງນຳກັນເລີຍ. ໂອ້ໂຫ ນີ້ນະຮະທ່ານຜູ້ຊົມ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລຸງປ້າ ສຳບາຍດີເດີພໍ່ແມ່ພີ່ນ້ອງ ສະຫວັດດີຄັບພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ສຳບາຍດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງຊິມາເຮັດ VS ບ້ານຫຼັງໃໝ່ກັບຫຼັງເກົ່າຂອງນາງລອຍ ພໍ່ແມ່ພີ່ນ້ອງ ວ່າມັນຊິແຕກຕ່າງກັນຈັ່ງໃດເນາະ. ຄວາມເກົ່າກັບຄວາມໃໝ່ ມັນຊິຕ່າງກັນປານຟ້າກັບເຫວບໍ່ ຫຼືປານຟ້າກັບອີ່ຫຍັງ ກະດຽວໄປເບິ່ງນຳກັນ ພໍ່ແມ່ພີ່ນ້ອງ. ຕອນນີ້ກັບຕອນນັ້ນ ປາດໂທ້ ຊີວິດນາງລອຍຖືວ່າຜ່ານພົ້ນມາຫຼາຍ ຫຼາຍເລື່ອງຫຼາຍລາວເນາະ. ຕອນນີ້ເພິ່ນກະໄດ້ຫຼັງໃໝ່ແລ້ວ ພໍ່ແມ່ພີ່ນ້ອງ. ດຽວເຮົາຊິຖ່າຍຫຼັງໃໝ່ ກໍປະມານ 5-6 ນາທີ ອີກຫຼັງເກົ່ານຳ ດຽວຊິພາໄປເບິ່ງຫຼັງເກົ່ານຳ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນ ພໍ່ແມ່ພີ່ນ້ອງ. ໂອເຄ ນີ້ແຫຼະ ພໍ່ແມ່ພີ່ນ້ອງທີ່ເຄົາລົບທຸກໆຄົນ ມື້ນີ້ຂໍ VS ຫຼັງໃໝ່ກັບຫຼັງເກົ່າ ຫຼັງເກົ່າກັບຫຼັງໃໝ່ ວ່າມັນແຕກຕ່າງກັນຢ່າງໄລບ້າງເນາະ. ຖືວ່າ ໂອ້ ແຕກຕ່າງຫຼາຍ ພໍ່ແມ່ພີ່ນ້ອງ. ນີ້ຫຼັງໃໝ່ເພິ່ນ ປາດ ຫຼັງໃໝ່ເພິ່ນຖືວ່າຍິ່ງໃຫຍ່ອະລັງການ ຍິ່ງໃຫຍ່ອະລັງການງາມຕາ ມີພ້ອມນ້ຳມາດອກບາດານ ມີເຄື່ອງໃຊ້ຄົບ ເຄື່ອງຄົວ ເຄື່ອງໃຊ້ສອຍ ພໍ່ແມ່ພີ່ນ້ອງ. ເອົາ ໂຕ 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 ຖືວ່າຄັກຢູ່ ພໍ່ແມ່ພີ່ນ້ອງ. ອັນນີ້ຫຼັງໃໝ່ນະ ຫຼັງໃໝ່ໃຫ້ເບິ່ງຄັກໆ ກວ້າງຂວາງໃຫຍ່ສ່ຳໃດ ພໍ່ແມ່ພີ່ນ້ອງ. ເສົາມັນຍັງເຊຄືເກົ່າບໍ່? ຫຼັງໃໝ່ນີ້ມັນຍັງເຊຄືຫຼັງເກົ່າບໍ່ ພໍ່ແມ່ພີ່ນ້ອງ? ນີ້ເນາະ ເຮືອນຖືວ່າໃຫຍ່ກວ້າງພ້ອມ ທາງເທິງກໍຖືວ່າ ທາງໃນກໍຖືວ່າກວ້າງຂວາງບັກໃຫຍ່ໆໜຶ່ງ ພໍ່ແມ່ພີ່ນ້ອງ. ແລ້ວບັດນີ້ກໍເບິ່ງໝອກເບິ່ງໄມ້ ມາດຕະຖານສາກົນເລີຍ ພໍ່ແມ່ພີ່ນ້ອງ. ມາດຕະຖານຫຼາຍປີເລີຍບັດນີ້ ແບບນີ້ ຢູ່ໄດ້ຫຼາຍໆປີເລີຍ. ຕາລາງເຮືອນກໍອາດຈະຕ່ຳແດ່ ແຕ່ວ່າກະບໍ່ເປັນຫຍັງ ພໍ່ແມ່ພີ່ນ້ອງ ພໍດີເລີຍແຫຼະ ພໍດີ ອະນາຄົດເນາະ. ນີ້ ອັນນີ້ກໍບາດານ ມີຮອດບາດານ ມີຮອດເຄື່ອງໃຊ້ ເຄື່ອງກະຕິກນອກກະຕິກນ້ຳ ປາດໂທ້. ແລ້ວບັດນີ້ກະໂຕໃໝ່ເພິ່ນກະກຳລັງຊິແລ້ວນີ້ເດ້ ພໍ່ແມ່ພີ່ນ້ອງເອີຍ ບໍ່ແມ່ນທຳມະດາໃດ໋. ຄວາມໃຫຍ່ນີ້ບໍ່ຢາກໃຫ້ເວົ້າ ໃຫຍ່ ສູງພ້ອມພຸ້ນໃດ໋ ທັງໃຫຍ່ທັງສູງ ເຮືອນຫຼັງໃໝ່ເພິ່ນເນາະ. ອັນນີ້ແຫຼະ VS ກັນແບບຈະໆເລີຍ ພໍ່ແມ່ພີ່ນ້ອງ. ດຽວຖ່າຍຮູບໄວ້ກ່ອນ ນີ້ເນາະ ປາດໂທ້ ເນາະ. ແຕ່ວ່າຕອນໂຕໃໝ່ນີ້ຊິດີກວ່າອັນເກົ່າຫຼາຍ ຫຼາຍເທົ່າ. ພໍ່ແມ່ພີ່ນ້ອງວ່າ ພໍ່ແມ່ພີ່ນ້ອງວ່າຊິໃຫ້ຈັກກີ່ເປີເຊັນ? ຊິໃຫ້ຈັກກີ່ເປີເຊັນ? ການທີ່ວ່າເພິ່ນໄດ້ເຮືອນໃໝ່ນີ້ມັນຄັກສ່ຳໃດ? ຄວາມຄັກນະ ບ່າວນົງວ່າຄັກ 100 ເປີເຊັນແຫຼະ ບ່າວນົງ. ມັນຄັກ ຄັກອີ່ຫຼີ ເພາະວ່າມັນເບິ່ງແລ້ວສວຍງາມອະລັງອະງານຕາ. ຂະໜາດເຈົ້າຂອງບ້ານກໍຍັງແບບຢູ່ຢ່າງມີຄວາມສຸກແລ້ວ ເຈົ້າຂອງບ້ານຕອນນີ້ ຍິ້ມແຍ້ມແຈ່ມໃສພຸ້ນໃດ໋. ນາງລອຍຢູ່ບ້ານຫຼັງໃໝ່ ຊິມີຄວາມສຸກກວ່າດອກ ຕາມເບິ່ງແລ້ວເນາະ. ໂອ້ຍ ຄັກໆໆ. ເອົ້າ ດຽວໄປເບິ່ງຫຼັງເກົ່າໃຫ້ພີ່ນ້ອງ ຕັດໄປພາບຫຼັງເກົ່າດີກວ່າ ໄປນຳກັນເລີຍ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບທ່ານຜູ້ຊົມທີ່ເຄົາລົບ ແລະ ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ. ເອົາ ມາເບິ່ງເຮືອນອ້າຍເກິ່ງຫຼັງເກົ່າພໍ່ແມ່ພີ່ນ້ອງເນາະ. ມື້ນີ້ຊິມາ VS ຫຼັງໃໝ່ກັບຫຼັງເກົ່າ. ໂອ້ໂຕ ຕອນເພິ່ນບໍ່ຢູ່ຊິເປັນແບບນີ້ ພໍ່ແມ່ພີ່ນ້ອງ ໄປເບິ່ງນຳກັນເລີຍ. ໂອ້ໂຫ ນີ້ນະຮະທ່ານຜູ້ຊົມ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລຸງປ້າ ອາວອາ ຫຼັງເກົ່າເພິ່ນ ແມ່ໂຕ ຕອນຄົນບໍ່ຢູ່ ປາດໂຕ ປາດ ຂີ້ຕົມພໍ່ແມ່ພີ່ນ້ອງ ບໍ່ສາມາດເຂົ້າໄປໃນໄດ້ເລີຍແບບນີ້ ໄຄກວ່າເກົ່າ ຈັ່ງໃດລະ ໄຄກວ່າເກົ່າ ຫຼື ໜັກກວ່າເກົ່າ ແຖວນີ້ກໍຊິເປັນທີ່ອັນນີ້ແຫຼະ ລ້ຽງໝູເພິ່ນນະພີ່ນ້ອງ ບ່ອນລ້ຽງໝູເພິ່ນເນາະ ປາດໂຕ ນະ ຖ່າຍເບິ່ງ ຫຼັງເກົ່າເພິ່ນຖືວ່າເຊໄປຄັກ ແຮງຮອດລະດູຝົນແຮງເຊ ເຊລົງຫຼາຍພີ່ນ້ອງ ເຊລົງຫຼາຍ ເພິ່ນວ່າຊິມ້າງຫຼັງນີ້ບໍ່ ເພິ່ນວ່າ ມ້າງຫຼັງນີ້ກໍຊິເອົາແປ້ນໃຫ້ອ້າຍເພິ່ນໄວ້ພີ່ນ້ອງ ມ້າງຄັກໆ ເພິ່ນວ່າໜ້າຈະມ້າງ ອີກບໍ່ນານຕົກລະດູແລ້ງແລ້ວ ເພິ່ນຊິໄດ້ມ້າງຫຼັງນີ້ເນາະ ເພາະວ່າຖືວ່າເພິ່ນກໍບໍ່ໄດ້ຢູ່ແລ້ວເນາະ ໂອ້ໂຕ ຕາລ່າງທາງລຸ່ມພໍ່ແມ່ພີ່ນ້ອງ ຕົກລະດູຝົນກໍເປັນຈັ່ງຊີ້ແຫຼະເນາະ ອັນນີ້ກໍສວນ ແຕ່ບໍ່ຮູ້ວ່າສວນຜູ້ໃດ ຄືຊິສວນອ້າຍເພິ່ນແຫຼະພໍ່ແມ່ພີ່ນ້ອງ ມີແຕ່ຕົ້ນໝາກຫຸ່ງສວນເພິ່ນກະ ໂອ້ຍ ເນາະ ທາງປ່ານີ້ກໍມີຄືກັນ ນີ້ທີ່ດິນ ແຕ່ກໍບໍ່ແມ່ນດິນເພິ່ນດອກ ໂອ້ ເຂດບໍລິເວນອ້ອມແອ້ມເພິ່ນກະຍັງ ຕົງນີ້ເພິ່ນໜ້າຈະເຮັດເຜົາຖ່ານໄປເພິ່ນນະ ສະໄໝກ່ອນ ເພິ່ນໜ້າຈະເຜົາຖ່ານນີ້ແຫຼະນີ້ ໂອ້ ເຜົາຖ່ານເດ້ພີ່ນ້ອງ ຖ່ານບັກໃຫຍ່ເລີຍ ບ່າວນົງກໍຄິດຢູ່ເດ້ ຢາກເຮັດເຕົາຖ່ານ ພໍໄດ້ເອົາຖ່ານໄປຂາຍພີ່ນ້ອງ ເອົາໄປຂາຍກັບຕັ້ງໄວ້ໜ້າບ້ານກໍຊິເປັນຫຍັງ ໃຜຊິຊື້ກໍມາຊື້ເນາະ ຄິດໄດ້ຢູ່ ຢາກເຮັດຢູ່ພີ່ນ້ອງ ແຕ່ຫາໂອກາດເວລາຢູ່ເນາະ ນີ້ແຫຼະເຮືອນຫຼັງເກົ່າອ້າຍເກິ່ງພີ່ນ້ອງ ຜູ້ໃດທີ່ຍັງບໍ່ທັນເຫັນ ບໍ່ທັນເຄີຍເຫັນເຮືອນຫຼັງເກົ່າວ່າ ອ້າຍເກິ່ງເພິ່ນຢູ່ຈັ່ງໃດ ມາຈັ່ງໃດ ນີ້ແຫຼະຫຼັງເກົ່າ FC ຫຼາຍຄົນທີ່ເຂົ້າມາໃໝ່ ຄົນໃໝ່ ພໍ່ແມ່ພີ່ນ້ອງຄົນໃໝ່ທີ່ມາເບິ່ງ ອາດຈະຍັງບໍ່ເຫັນຕົ້ນປາຍສາເຫດຂອງການຊ່ວຍເຫຼືອຂອງອ້າຍເກິ່ງເນາະ ວ່າ ຕົ້ນປາຍສາເຫດກໍມາຈາກເຮືອນຫຼັງນີ້ແຫຼະ ພໍ່ແມ່ພີ່ນ້ອງ ມາຈາກເຮືອນຫຼັງນີ້ທີ່ມັນຊຸດໂຊມ ບໍ່ຊຸດບໍ່ໂຊມແຫຼະ ມັນຈົນຊິລົງແລ້ວແຫຼະ ພໍ່ແມ່ພີ່ນ້ອງ ເພິ່ນກໍຖືວ່າມາຈາກບ້ານຫຼັງນີ້ ເຮືອນຫຼັງນີ້ ຖືກຊ່ວຍເຫຼືອກໍຍ້ອນເຮືອນຫຼັງນີ້ແຫຼະ ຖ້າບໍ່ມີຫຼັງນີ້ ເພິ່ນກໍຄືຊິບໍ່ໄດ້ເຮືອນຫຼັງໃໝ່ ຕາມເບິ່ງ ເວົ້າງ່າຍໆຊະ ກໍຍ້ອນບ້ານຫຼັງນີ້ແຫຼະເນາະ ພໍ່ແມ່ພີ່ນ້ອງກໍຊິວ່າຈັ່ງໃດ ບ່າວນົງກະຄິດວ່າຈັ່ງຊັ້ນເນາະ ຖືວ່າຕົ້ນປາຍສາເຫດມັນກະ ຕົ້ນເລື່ອງຂອງເພິ່ນກະມາຈາກບ້ານຫຼັງນີ້ແຫຼະເນາະ ຕອນນີ້ເພິ່ນກະຄ້ຳໄວ້ ຢ້ານມັນລົ້ມ ຄືຊິໃກ້ແລ້ວແຫຼະນີ້ ປ່ອຍໄປອີກ 5-6 ເດືອນກະ ຖ້າຝົນມານີ້ກະໄປແລ້ວເດ້ນີ້ ໄປຫາເພິ່ນແລ້ວເດ້ນີ້ ເນາະ ເມື່ອກ່ອນນີ້ກະ ເພິ່ນກະມາຢ້ຽມມາຢາມຄືເກົ່າແຫຼະ ເຮືອນເກົ່າເພິ່ນ ເພິ່ນກະຍັງຄິດຮອດຄິດເຖິງຢູ່ ແຕ່ກະຄືວ່າແຫຼະເນາະ ມາກະຢູ່ບໍ່ໄດ້ແຫຼະ ພໍ່ແມ່ພີ່ນ້ອງ ເນາະ ບົດເລື່ອງລາວຂອງອ້າຍເກິ່ງກັບນາງລອຍກະຖືວ່າໃກ້ຈະຈົບແລ້ວ ໃກ້ຈະຈົບສິ້ນແລ້ວ ຫຼັງຈາກທີ່ຖືກຊ່ວຍເຫຼືອຈາກພໍ່ແມ່ລຸງປ້າຕ່າງປະເທດ ໄດ້ຍື່ນມືເຂົ້າມາຊ່ວຍເຫຼືອອ້າຍເກິ່ງ ກະຖືວ່າໃກ້ຈະຈົບສິ້ນແລ້ວ ເຮືອນເພິ່ນກະກຳລັງຊິແລ້ວ ເນາະ ເອົ້າ ມື້ນີ້ບ່າວນົງກະຄືຊິຈົບພຽງເທົ່ານີ້ແຫຼະ ພໍ່ແມ່ພີ່ນ້ອງ ມື້ນີ້ກະມາປຽບທຽບວ່າຫຼັງເກົ່າກັບຫຼັງໃໝ່ ຫຼັງໃໝ່ກັບຫຼັງເກົ່າ ແຕກຕ່າງກັນຈັ່ງໃດ ໃຫຍ່ສ່ຳໃດ ສູງສ່ຳໃດເນາະ ອັນໃດຄັກ ອັນໃດບໍ່ຄັກເນາະ ເອົາ ມື້ນີ້ກໍຂອບອົກຂອບໃຈ ຂອບພະຄຸນຫຼາຍໆເດີ ທີ່ການຮັບຊົມ ບໍ່ວ່າຈະເປັນຜູ້ໃໝ່ ຜູ້ເກົ່າ ແລະ ຜູ້ຕິດຕາມຕະຫຼອດ ຂອບອົກຂອບໃຈ ຂອບພະຄຸນຫຼາຍໆ.